ງານດອງ ຫຼືວ່າໄປງານລ້ຽງ ຫຼືວ່າງານທີ່ມີຄວາມສຳຄັນທາງພຸດທະສາສະໜາ ລົງວັດ. ເປັນຈັ່ງໃດ? ງາມຢູ່ບໍ່? ຍັງບໍ່ເຄີຍເຫັນຄົກ ໄດ້ເຫັນຄົກແລ້ວບັດນີ້. ເຖິງວ່າເຮົາຊິບໍ່ເຄີຍໄປເນາະ ຢູ່ທາງພາກເໜືອຊ້ຳ ໂອ້ຍ ກໍມີໂອກາດໄດ້ເຫັນເນາະພີ່ນ້ອງເນາະ. ທາງຄະນະສະແດງຂອງພວກເຮົາຖືວ່າໄດ້ກຽມມາໃຫ້ພີ່ນ້ອງເຮົາມື້ນີ້ເຕັມອີ່ມຈຸໃຈ. ເມືອເຮືອນມື້ແລງນີ້ ป๊າດ ມີແຕ່ພື້ນເວົ້າ ອົດເອົາເດີ. ມື້ອື່ນມື້ຮືຈຶ່ງຄ່ອຍເວົ້າເນາະ ເວົ້າເທື່ອລະເລັກລະໜ້ອຍ ມັນຈຶ່ງມີພື້ນເວົ້າ. ໃນບຸນພະທາດມື້ວານນີ້ເນາະ ໄດ້ເຫັນອີ່ສັງແດ່ ຊື້ອີ່ສັງແດ່ ຈັ່ງຊີ້ເນາະ. ເຊິ່ງວ່າມື້ນີ້ນັ້ນ ນອກຈາກຈະມີແປດເຜົ່າຢູ່ໃນແຂວງສະຫວັນນະເຂດເຮົາແລ້ວ ມື້ນີ້ຍັງມີອີກຫຼາຍໆເຜົ່າ ທີ່ວ່າໄດ້ມານຳສະເໜີໃຫ້ພີ່ນ້ອງເຮົາທີ່ວ່າມາຫຼິ້ນບຸນໃນມື້ນີ້ນັ້ນ ໄດ້ຮັບຊົມ ແລະກະໄດ້ຮູ້ຈັກໄປນຳກັນເນາະ ວ່າແຕ່ລະເຜົ່ານັ້ນຢູ່ໝ່ອງໃດແດ່ ຢູ່ແຂວງໃດແດ່ ຈັ່ງຊີ້ເນາະ. ມີແຕ່ຜູ້ງາມໆເນາະ. ແລະນີ້ຄືທີມສະແດງຈາກສະໂມສອນສົ່ງເສີມສິລະປະວັດທະນະທຳຊົນເຜົ່າແຂວງ. ຂໍສຽງຕົບມືດັງໆໃຫ້ອີກແດ່ເທື່ອໜຶ່ງ. ຂອບໃຈຫຼາຍໆ. ຄັນສຽງຕົບມືດັງແບບນີ້ນີ້ເວົ້າແທ້ ເພິ່ນບໍ່ຍອມລົງຈາກເວທີແນ່ນອນ. ມາມື້ນີ້ບໍ່ເສຍທ່ຽວອີ່ຫຼີ ມີແຕ່ພື້ນເວົ້າເດີ. ເຂົ້າປຸ້ນສອງຖ້ວຍກິນ